າບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນຈ້າ ມາພົບກັບຊ່ອງເລດີຕູສາວລາວ Channel ມາພົບກັນອີກແລ້ວທຸກຄົນ. ມື້ນີ້ຊິພາທຸກຄົນລົງສວນ ລົງໄປປູກຜັກບົງຜັກ ເພາະວ່າຊິເຮັດຕອນເຊົ້າ ເຮົາກໍບໍ່ມີເວລາເຮັດ. ເປັນຈັ່ງໃດກໍຝາກກົດໄລກົດແຊກົດຕິດຕາມແດ່ເດີທຸກຄົນເດີ ຜູ້ໃດເຂົ້າມາແລ້ວກໍໄດ້. ມື້ນີ້ຊິພາລູກໆລົງມາສວນທຸກຄົນ ພາລູກໆມາປູກໝາກແຕງ ແລ້ວກໍປູກຜັກໄວ້ກິນ. ຖ້າມີເປັນຂອງເຮົາເອງກໍງ່າຍໆແດ່ ສຳບາຍແດ່ພີ່ນ້ອງ ເພາະວ່າຢາກຍາມໃດກໍກິນຍາມນັ້ນ. ມາປູກໝາກແຕງທຸກຄົນ ປີກາຍນີ້ກໍປູກໄປແລ້ວ ປີນີ້ຍັງບໍ່ໄດ້ປູກ ປູກຫຼ້ານີ້ປີນີ້. ປູກໝາກແຕງໄວ້ກິນ ຜັກຂາວທອງ ຜັກແພວ ແຕ່ວ່າຜັກນີ້ຍັງບໍ່ໄດ້ຂຸດນານ ແຕ່ໝາກແຕງຂຸດຮາງລຽບຮ້ອຍແລ້ວ. ເບິ່ງສະພາບສວນ ກະຮົກເຕີບໜຶ່ງ ແຕ່ລະມື້ກໍຍາດເວລາມາປູກຜັກນີ້ ສ່ວນຫຼາຍໄດ້ເຮັດແຕ່ຍາມມື້ແລງ ຍາມມື້ເຊົ້າຫັ້ນກໍຍາກ ຍາກ ຄືຊ່ວງເຂົ້າໂຮງຮຽນ ລູກເຂົ້າໂຮງຮຽນນີ້ແຮງຍາກເລີຍ ເພາະວ່າຕື່ນເຊົ້າມາຕ້ອງກຽມເຂົ້າກຽມນ້ຳໃຫ້ລູກໄປໂຮງຮຽນ. ປູກຜັກປີນີ້ຄືຈັ່ງວ່າຂີ້ຮ້າຍອີ່ຫຼີຫຼໍ ນີ້ເປັນເດືອນສອງເດືອນແລ້ວຍັງບໍ່ຂຶ້ນຢູ່ ຜັກຫອມ ຜັກຫອມລາບຫອມເສີມ. ນີ້ສັງເກດຜັກ ບໍ່ຂຶ້ນເນາະ ບໍ່ຄືປີກາຍນີ້ປູກຜັກງາມໄວໆ ປີນີ້ບໍ່ຂຶ້ນ ສົງໄສເປັນນຳອາກາດ ກັບປີນີ້ຫາອາກາດມັນບໍ່ຄ່ອຍໜາວແຮງພໍປານໃດ ຫຼືມັນຊິເປັນນຳແບບວ່າເປັນນຳອາກາດບໍ່ຈັກເນາະ. ເບິ່ງແມ່ຜັກບົວນະ ແນມໄກຫາຈົນບໍ່ຮູ້ວ່າເປັນຜັກບົວ ພຽງບາດນານຂຶ້ນແທ້ນານຂຶ້ນວ່າ ເກືອບຊິຮອດ 2 ເດືອນແລ້ວເດ້ນີ້ນະ ຍັງບໍ່ຂຶ້ນ. ອັນນີ້ຄືຮາງກຽມປູກໝາກແຕງ ໄປເປີດກອກນ້ຳໄປລູກ ຂຶ້ນເປີດສະວິກນ້ຳເດີ. ຫັນທໍ່ໃຫ້ແມ່ແດ່ ຫັນທໍ່ໃຫ້ແມ່ແດ່. ຟ້າວປູກແຕ່ເວັນແດ່ ເພາະວ່າມື້ນີ້ຊິເຂົ້າໄປສົ່ງເຂົ້າໜົມຢູ່ງານດອງ ມີວິຄາອັນສັ່ງເຄື່ອງ ສັ່ງຂະໜົມໄວ້ ເຂົາຊິໄປຂາຍຢູ່ງານດອງມື້ແລງ ຢູ່ໃນບ້ານພຸ້ນລະ. ຕອນນີ້ກໍໂຮດແລ້ວແຫຼະທຸກຄົນ ຊິມາກຽມຢອດໃນໝາກແຕງບາດນີ້. ມາເດີລູກໆເດີ ມາຢອດຊ່ອຍແມ່ເດີ. ເອົາໃນໝາກແຕງມາຢອດລູກ ມາ ເອົາໃນໝາກແຕງມາຈີກໄວ້ ຊິຈີກກ່ອນສອງຖົງ. ມາຈີກ ເອົາ ແກະໃສ່ກະຊາມບໍ່ແມ່? ຈີກແລ້ວເທລົງນີ້ລູກ. ຫຼາຍຢູ່ບໍ່ຖົງໜຶ່ງນະ? ແນວພັນນີ້ຊິເປັນອັນ ແນວພັນຂອງຫວຽດເດີທຸກຄົນ ບໍ່ແມ່ນຂອງໄທ ເພາະວ່າແຕ່ລະປີກໍເຄີຍປູກຂອງໄທມາແລ້ວ ປີນີ້ຊິມາລອງແນວພັນຫວຽດລອງເບິ່ງ. ສອງຖົງເດ້ນີ້ ຖົງໜຶ່ງປະມານ 8,000 ກີບ ໄລຍະຫ່າງປະມານສ່ຳນີ້. ຊິສັກຂຸມແບບນີ້ໄວ້ໃຫ້ລູກມາປ້ອນ. ຮາງໜຶ່ງຊິເຮັດສອງແຖວເດ້ ເພາະວ່າເຮັດຮາງໃຫຍ່ນີ້. ແຕ່ລະຄົນ ດຶງຊາຍໄປໃກ້ໆນີ້ລູກເອີຍ ມັນແພ້ໄດຫັ້ນ. ແປັບໜຶ່ງເດີ ນະ ເຮັດວຽກຍັງບໍ່ແລ້ວ ຊັ້ນລູກຄ້າມາຊື້ນ້ຳປັ່ນ ຂຶ້ນໄປຂາຍນ້ຳປັ່ນກ່ອນ ຈັກໜ້ອຍຈັ່ງລົງມາໃໝ່. ເອົາມາ ຕໍ່ ແລ່ນຂຶ້ນແລ່ນລົງຢູ່ນີ້ແຫຼະພີ່ນ້ອງເອີຍ ອັນໃດກໍຢາກເຮັດເນາະ. ໄປນຳຄົນມາຢອດໃນໝາກແຕງໃຫ້ກ່ອນ. ຢູ່ທາງໃດ? ເຮັດອີ່ຫຍັງລູກ? ໃສ່ເບັດ ໃສ່ເບັດ. ນີ້ໃສ່ ໂອ້ ເຂົາໄປໃສ່ບ່ອນຫົກປະນີ້. ເຈົ້າໃສ່ວານນີ້ໄດ້ປາຫຍັງເກາະ? ໄດ້ປາກົດ ໄດ້ໂຕໜຶ່ງບໍ່ວານນີ້? ເອົາຂຽດອີກໄດ້ໃສ່ຫະ. ຄ່ຳໆແລ້ວມາຢາມອີກແດ່. ເຈົ້າໃສ່ແລ້ວຢ່າລືມໄປຢອດໃນໝາກແຕງໃຫ້ແມ່ເດີ. ໄປຂຶ້ນມາ. ກ່ອນທີ່ຢອດໃນໝາກແຕງກໍພາທຸກຄົນເລາະກ່ອນໄດ໋. ອັນນີ້ກໍເປັນທ່ານ້ຳ ທ່ານ້ຳຢູ່ເຊນີ້ແຫຼະ. ອັນເວລາໄຟດັບອີ່ຫຍັງທີ່ເຮົາໄດ້ນ້ຳບໍ່ໄດ້ ເຮົາກໍຊິມາຕັກຢູ່ນີ້ແຫຼະ ໄປຫົດຜັກ. ປີນີ້ນ້ຳຍັງບໍ່ເຂືອດເລີຍ ນ້ຳຍັງຫຼາຍໆຢູ່. ມາທຸກຄົນ ບັດນີ້ເລີ່ມຢອດກັນແລ້ວ ບັດນີ້ເຮົາຊິຢອດຢູ່ປະມານຂຸມລະໃນເອົາ. ຊິໃຫ້ລູກມາຢອດໃຫ້ ເພິ່ນກໍຍັງບໍ່ວ່າງ ຍັງຄາໃສ່ເບັດ. ໃສ່ຂຸມລະໃນເອົາ ຢາກໃຫ້ຕົ້ນມັນໃຫຍ່ໆ ອວບໆ ນີ້. ໝາກແຕງຫວຽດນີ້ຍັງບໍ່ເຄີຍປູກຈັກເທື່ອ ສ່ວນອັນໝາກຖົ່ວຫວຽດຫາເຄີຍປູກແລ້ວ. ໝາກໃຫຍ່ໆ ດົກ ແລ້ວກໍໝາກຍາວອີກເດ້. ເປັນອັນຜັກກໍອອກດີໄດ໋ ແນວພັນຫວຽດນີ້ກໍໄດ້. ແຕ່ກີ້ຫາບໍ່ເຄີຍມີແນວພັນຫວຽດ ມີແຕ່ສ່ວນຫຼາຍເຮົາຊິມັກໃຊ້ແນວພັນໄທ. ໄທກໍປູກມາແຫຼະ ທຸກປີທຸກປີຫັ້ນແຫຼະ. ຖາມວ່າໄທກໍດີບໍ່? ກໍດີ ແຕ່ວ່າອັນນີ້ຫາຢາກລອງຫັ້ນນະ ຢາກລອງແບບແນວພັນຫວຽດລອງເບິ່ງ ມັນຊິດີຄືຂອງໄທບໍ່ຫັ້ນນະ. ຊິລອງເບິ່ງປີແລກແຫຼະ ສຳລັບໝາກແຕງນີ້. ສ່ວນຜັກກັບໝາກຖົ່ວຫາເຄີຍລອງມາແລ້ວ ອອກດີດີ. ຢອດໂລດ ຢອດແລ້ວກໍອັດເດີ. ອັດຈິກໃຫ້ມັນດີໆເດີ ຢ້ານມົດຊິເຂົ້າໄປເຮັດອັນ ຊິເຂົ້າໄປເຈາະກິນໃນມັນ. ໄປເອົາສາຍນ້ຳມາຫົດເດີລູກເດີ. ມືເປື້ອນເບິດ. ໄປເອົາສາຍນ້ຳມາຫົດໄປ. ປູກໄດ້ສີ່ແຖວ ຍັງເຫຼືອຢູ່ ຍັງໄດ້ອີກປະມານແຖວປາຍໆພຸ້ນແຫຼະ. ສີດໃສ່ ສີດດີໆນີ້ ໃຫ້ນ້ຳມັນປຽກແລ້ວໃຫ້ມັນຖົມຮູມັນ ໃຫ້ດິນໄຫຼຈອດກັນ ຢ້ານມົດເຂົ້າໄປກິນໃນມັນ. ໄປເອົາຄາດມາໃຫ້ແດ່ ຊິແປງໜານຜັກນີ້ ປູກອັນນັ້ນຕໍ່ໄດ໋ ບັດນີ້ປູກຜັກຂາວທອງຕໍ່. ຄາດເດ້ປາຕີ້. ປູກແຕງແລ້ວກໍປູກຜັກຕໍ່ເດ້ທຸກຄົນ. ແລ້ວທຸກຄົນ ກວ່າຊິປູກແລ້ວພໍດີເກືອບມືດເລີຍພີ່ນ້ອງເອີຍ. ຕາເວັນຕົກດິນລະ. ອັນນີ້ປູກຜັກຂາວທອງ ໜານບັກໃຫຍ່ໆ ປູກໄວ້ກິນ ເພາະວ່າໂດຍສ່ວນຕົວແລ້ວຂ້ອຍມັກກິນຜັກຂາວທອງເດ້. ປູກໄວ້ກິນ ຖ້າມີເປັນຂອງຕົວເອງກະງ່າຍແດ່ພີ່ນ້ອງ ຢາກຍາມໃດກະກິນຍາມນັ້ນຫັ້ນນະ. ເຮົາກໍບໍ່ໄດ້ໄປຂໍຄົນອື່ນ ແລ້ວກໍພໍບໍ່ໄດ້ຊື້. ນີ້ສວນກໍຊິປະມານນີ້ແຫຼະ ປູກຜັກພືດ ປູກອັນພືດຜັກສວນຄົວ.